ພົບໂຄງກະດູກສັດປະຫຼາດ ຂຶ້ນມານອນຕາຍຢູ່ແຄມເຊ. ຊິແມ່ນສັດຫຍັງ? ນີ້ແມ່ນເບົາຕາ ທາງໜ້າມີໜວດ ຄ້າຍໆຄືກຸ້ງໃຫຍ່. ຄວາມຍາວປະມານແມັດ 50 ແຖວຂຸນເຊພີ້ເດີ ຂຸນເຊໜອງມ້າ ເຂດຫາງ ນີ້ແມ່ນດູກສັນຫຼັງ ດູກສັນຫຼັງ ເຂດກິ້ວຄໍຫົວໂຕນີ້ ໂຕນັ້ນງາຍັງຢູ່ ງາທາງເບື້ອງຊ້າຍຍັງຢູ່ ງາເບື້ອງຊ້າຍ ງາທາງໜ້າ ງາເບື້ອງຂວາຫັກອອກ ຫົວໃຫຍ່. ຖ້າແມ່ນເປັນສັດຕົວຈິງກໍຊິປະມານ 300 ກິໂລ ແມັດ 50 ແຖວຂຸນເຊ. ນີ້ແມ່ນນ້ຳເຊ ນ້ຳເຊໃຫຍ່ຕອນເໜືອ ເຂດນ້ຳເຊຕອນເໜືອເດີ. ຖືວ່າເຂດນີ້ແມ່ນເຂົ້າມາຍາກ ເຂດນີ້ເຂົ້າມາໄດ້ແຕ່ລົດຊິງ. ຊິແມ່ນກະດູກຫຍັງ ຍັງບໍ່ທັນໄດ້ຮູ້ ບໍ່ທັນໄດ້ຊັນນະສູດເບິ່ງ. ດູກສັນຫຼັງລະຍາວ ນີ້ຍາວຕັ້ງແຕ່ປາຍຫາງຂຶ້ນມາ ແຕ່ປາຍຫາງຂຶ້ນມາ ກະດູກສະຫຼັບຊັບຊ້ອນ ເຂດຄໍກິ້ວ ເບົາຕາ ໜ້າຈະແມ່ນກຸ້ງໃຫຍ່.